ພັນໝູປ່າ ແມ່ລູກ. ໂອ້ ພາກັນຊອກຢູ່ຫາກິນ ຄອບຄົວໝູປ່າ ພັນໝູປ່າ ແລ່ນໄປແລ່ນມາ ມີແຕ່ລູກໂຕດຽວ ປະມານ 2 ເດືອນ. ໂອ້ ບັກໝານັ້ນກໍມາຫັ້ນ ລະວັງມັນສວບເດ້ ຈັກໃຜຊິສວບໃຜ. ເຈີໝູທອກນີ້ໜາວເດ້ ມີສາມໂຕເດ້ ສາມພໍ່ລູກເນາະ. ເອົ້າ ບັກໝາໄປໃສລະ? ປານໝາຈອກເວີຍ. ໂອ້ ຄືຈະມີຢູ່ເນາະ ພືດຜັກທັນຍາຫານແມ່ນຫຍັງ ສຳລັບພັນໝູປ່ານີ້ ມັນກໍຫາກິນຄືຄົນເຮົານີ້ແຫຼະເນາະ. ກິນເພື່ອຢູ່ ກິນມັນ ກິນພືດຜັກທັນຍາຫານໄປ ລ້ຽງຊີວິດໄປວັນໆ ຈົນເທົ່າມື້ຕາຍ ຄືກັບຊີວິດຄົນເຮົາ. ໂອ້ ອັນນັ້ນມັນທ່ອນໄມ້ຫຍັງໃຫຍ່ໄປເລິກແທ້ວະ ເອົາໄປເຮັດໂຕະນັ່ງກິນເຂົ້າບໍ່ເນາະ? ບໍ່ແມ່ນໂຕະກິນເຂົ້າເດ້ ໂຕະກິນເຂົ້າລະມັນບໍ່ໄຫວເດ້ ກິນອາຫານຫຼາຍເດ້. ໂຕະນັ່ງກິນເຂົ້າ ເຂົ້າໃຈຜິດຫຼາຍ ເວົ້າໃຫ້ມັນໝົດປະໂຫຍກເດ້. ໄມ້ເອກໄມ້ໂທຫຍັງກໍສຳຄັນໝົດເດ້ ຖ້າຂາດໄມ້ເອກໄມ້ໂທໄປ ເປັນຄວາມໝາຍອື່ນເດ້. ຫາກິນຕາມທຳມະຊາດ ມັນລຶ້ງກັບອັນໄທບ້ານລະເດ້ ມັນກໍຫາກິນຕາມບ້ານລະ ມັນລືມຄວາມເປັນໝູປ່າລະ. ເອົາ ແນວເຂົາຈັບມາລ້ຽງເດ້ ມັນກໍລຶ້ງຢູ່ບ້ານນະ ຈາກໝູປ່າກາຍເປັນໝູບ້ານ. ເອົາ ໂອເຄລະ ຄລິບນີ້ກໍເຫຼືອເຟືອແລ້ວແຫຼະ ກໍກົດໄລກົດແຊເດີ້ ເພື່ອເປັນກຳລັງໃຈໃຫ້ກັນແລະກັນນະ. ຫາກິນຢ່າງມີຄວາມສຸກເນາະ.